ຫົນທາງເຮົາກໍປາລາບປາພີ່ນ້ອງ ຝົນຕົກມາບັດນັ້ນ ລົດໃຫຍ່. ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕົກອີກແລ້ວ ຝົນກໍໄດ້ ພໍດີເຊົາໜ້ອຍໜຶ່ງ ຕອນເຊົ້າກໍຕົກ ສາຍໆຈັກໜ້ອຍເຊົາ ປະມານຊົ່ວໂມງ ຊົ່ວໂມງປາຍ ຫຼື 2 ຊົ່ວໂມງແຫຼະ ໄດ້ພາກັນໄປຫາເກັບຜັກແຖວທົ່ງໄຮ່ທົ່ງນາ ຂຶ້ນມາກໍຕົກອີກແລ້ວບາດນີ້ນະ ເຮັດຫຍັງກໍບໍ່ໄດ້. ຫາກໍຫ້ວຍໆລົງໜ້ອຍໜຶ່ງ ບ່າວເກັ່ງເລີຍມາເປີດຄລິບ ຊັ້ນແຫຼະເປີດບໍ່ໄດ້ ນອງສຽງຝົນ. ກຳລັງວ່າຊິເອົາຈັກໄປຕັດໄມ້ ກຳລັງແປງຈັກ ສຸດທ້າຍເພິ່ນວ່າທຶນມາບັກແຮງ ກໍເລີຍຢຸດ ຈັກກໍຕິດທັນນີ້ໄດ້ສ່ຳດອກ ເພາະວ່າອັນນ້ຳມັນມັນອອກ ມັນເຄື່ອງອອກ ມັນຈັກອອກແຕ່ດົນແລ້ວແຫຼະ ບໍ່ໄດ້ໃຊ້ແລ້ວ ເອົາອອກໄວ້ ມີແຕ່ມັນແດດໆ ກໍເລີຍຊິແປງໃໝ່ ອອກມາວ່າຊິໄປຕັດໄມ້ທາງໜ້າເຮືອນແຫຼະ ກໍຊິໄປເຜົາຖ່ານ ສຸດທ້າຍບໍ່ໄດ້ຕັດຊ້ຳ ຝົນໄຫຼ ຍ່າງເຂົ້າມາທາງເຮືອນ ເພິ່ນວ່າເຫັນນ້ຳເຕັມຖັງແລ້ວພີ່ນ້ອງ. ນີ້ ມັນເຕັມຖັງໝົດແລ້ວ ບໍ່ໄດ້ຊື້ດຽວນີ້ ເພາະວ່າຝົນຕົກ ເຕັມຄັກປັນຫຍັງ ຜັກຫຍ້າກະຂຽວ ມັນມາໂຕນີ້ພັດບໍ່ມີນ້ຳໂຕນີ້ ເພາະວ່າບໍ່ມີທໍ່ຕໍ່ອອກມາ ມັນຄືວ່າເຫັນທໍ່ໃນເຮືອນ ເບິ່ງ ບ່າວເກັ່ງຊິຫາວິທີຕໍ່ລົງມາກ່ອນ ເຮັດວຽກຢູ່ເຮືອນຈັກໜ້ອຍກ່ອນ ຈັ່ງອອກໄປ ບໍ່ມີນ້ຳນີ້ ຖັງ 1000 ລິດ ໂຕເທິງນະເຕັມແລ້ວ ຕົກໃສ່ໃດໆມັນກະທໍ່ເກົ່າແລ້ວເນາະ ເພາະວ່ານ້ຳເຕັມແລ້ວ ບັດໃຊ້ເພິ່ນ ບ່າວເກັ່ງໃຊ້ທາງນອກພີ້ອາບນ້ຳ ອາບທາງນອກເຮືອນພີ່ນ້ອງ ບໍ່ໄດ້ເຂົ້າອາບທາງໃນຫ້ອງນ້ຳ ບ່າວເກັ່ງອາບຢູ່ນອກ ຈັ່ງສຳບາຍ ມີແຕ່ແມ່ເຖົ້າເພິ່ນອາບທາງໃນ ໂຕນັ້ນນະ ໂຕເຂົ້າໃນຫ້ອງນ້ຳນະ ແລ້ວກໍໄປທາງເຮືອນຄົວ ມັນເຕັມແລ້ວ ຊິຫາທໍ່ມາຕໍ່ລົງມາລຸ່ມກ່ອນ ໂຕນ້ຳບົກຈັ່ງຍ້າຍຂຶ້ນໄປໃສ່ໂຕເທິງ. ຄືວ່າເຫັນທໍ່ທາງໃນເຮືອນ ເອົາມາໃຊ້ປະໂຫຍດກ່ອນ ເຫັນຖິ້ມຢູ່ ເຮັດວຽກເຮືອນຊະກ່ອນ ມື້ນີ້ຈັ່ງອອກໄປທາງນອກ ຄັນຝົນຊິເຊົາ ຢ້ານແຕ່ມັນຕົກມາໃໝ່ອີກ ຫາກກຳລັງຫ້ວຍໆລົງແລ້ວ ໄປຫາອຸປະກອນມາຕໍ່ທໍ່ ເອົານ້ຳມາແຕ່ເທິງກ່ອນ ເຜື່ອມັນຕົກມື້ແລງ ຕົກມື້ແລງມື້ອື່ນ ພໍໄດ້ນ້ຳໃຊ້ ຈັ່ງບໍ່ໄດ້ຊື້ພຸ້ນ. ຮຽບຮ້ອຍ ອຸປະກອນນະພີ່ນ້ອງເດ້ ມັນເປັນທໍ່ສອງອັນ ບ່າວເກັ່ງເອົາໄປເອົາມາຕໍ່ ໄປຕັດໄມ້ສັງໄພ ບັນຕັດອອກຈາກ ມັນຢ່ອນມາໃສ່ເຮືອນມື້ນັ້ນແຫຼະ ມາເຮັດຂໍ້ຕໍ່ເອົາ. ໂອ້ ອັນນີ້ກໍຊີຊະນິ ຊິເອົາໄປຕັດເອົາທາງພຸ້ນແຫຼະ ແທງນ້ຳພຸ້ນແຫຼະ ຊິຕັດອອກເຄິ່ງໜຶ່ງ ເອົາຂຶ້ນໄປຕັ້ງໃສ່ ລອງເບິ່ງ. ໂອ້ ທາງນັ້ນມີແຕ່ບ່ອນບ່າວເກັ່ງລາວຄັນເບັດມື້ກ່ອນ ຝົນຕົກ ຖ້າໄດ້ເກັບຈັກກໍເອົາມາແປງ ກໍບໍ່ໄດ້ຕັດຊ້ຳ ຝົນໄຫຼກ່ອນ ວ່າຊິໄປຕັດຕົ້ນຂີ້ເຫຼັກທາງໜ້າເຮືອນນີ້ແຫຼະ ມັນຫົກ ແຕ່ມັນມີຍຸງມີຫຍັງຊິຕັດເນາະ ຈະເອົາໄປເຜົາຖ່ານ ສຸດທ້າຍແລ້ວວ່າຝົນໄຫຼກ່ອນຊ້ຳ ປຽກເບິດ ກໍເລີຍປົບມາເຮັດແນວໃໝ່ບັດນີ້ ໄປແປງແທງນ້ຳກ່ອນ ພວມຝົນຕົກ. ຕັດອອກກ່ອນຈັກເຄິ່ງໜຶ່ງ ພໍດີມາເກັ່ງຊີ້ຮູແລ້ວເອົາທໍ່ສົບໃສ່ ມັນກະແໜ້ນ ເພາະວ່າຊີ້ພໍດີແໜ້ນແລ້ວ ທາງໜ້າຊິຫົກໆ ສ່ວນຜັກບໍ່ເກັ່ງເດ້ພີ່ນ້ອງ ປູກໄວ້ແຕ່ບໍ່ໄດ້ກິນຊ້ຳ ມີແຕ່ໄປເປັນຜັກບົ່ວຜັກຫອມໄວ້ໃສ່ແຈ່ວ ກະພໍໄດ້ໃສ່ຢູ່ ແຕ່ວ່າບໍ່ໄດ້ສູ່ໃສ່ ມັນກະມີແຕ່ໄປທາງໃໝ່ ຫາວິທີຕັດ ດ້ຜົນ ໄດ້ຜົນ ມາທົດສອບ ເປັນຈັ່ງໃດ? ໃສ່ລຽບຮ້ອຍພີ່ນ້ອງເອີຍ ໃສ່ຜ້າແຍງຮອງຄັກແນ່ ຢ້ານຂີ້ເຫຍື້ອລົງ. ນີ້ ທຳອິດວ່າຊິຕໍ່ສອງທ່ອນ ບັດເອົາມາແລ້ວມັນຍາວຢູ່ ກໍເລີຍເອົາທ່ອນດຽວ. ມີແຕ່ເຮົາຊິເອົາລົງໃສ່ໂຕນີ້ ເວລາຝົນຕົກມັນກໍຊິໄຫຼແບບນີ້ນີ້ ນີ້ ຝົນຕົກລິນນີ້ ນີ້ມັນໄຫຼ ນີ້ ໄຫຼເທື່ອລະໜ້ອຍ ນີ້ ໄຫຼຢູ່. ມີແຕ່ມັນຕົກຫຼາຍມັນກໍໄຫຼແຮງຂຶ້ນ ຕົກໄຫຼ ນີ້ ຖ້າຝົນຕົກແຮງມັນກໍແຮງກວ່ານີ້. ແລ້ວແຫຼະພີ່ນ້ອງ ມາ ຊິຂຶ້ນໄປຖອກນ້ຳໃສ່ລອງເບິ່ງ ວ່າມັນຊິໄຫຼແຮງບໍ່ ທໍ່ນ້ອຍໆແບບນີ້. ທົດສອບເບິ່ງວ່າມັນຊິແຮງຢູ່ບໍ່ ທໍ່ນ້ອຍໆໜຶ່ງ ແຕ່ກໍຄືຊິໄດ້ຢູ່ດອກ ບໍ່ນ້ຳ ຝົນຕົກລິນຊື່ ຊິທຳໃຫ້ນ້ຳ ລ້າງທໍ່ເລີຍ ຢ້ານທໍ່ມັນເປື້ອນ ເພາະວ່າທໍ່ບໍ່ໄດ້ໃຊ້ໂດນ. ໂອ້ ແຮງຢູ່ ແຕ່ຝົນຕົກແຮງກໍຢູ່ ແປັບດຽວເຕັມແລ້ວ. ຜ່ານແລ້ວ ຜ່ານແລ້ວ ສະດວກ. ມາ ເອົາລົງຕົວນີ້ ຖ້າແຕ່ຝົນຕົກບາດນີ້ ຮຽບຮ້ອຍ. ຖ້າແຕ່ຝົນຕົກມື້ແລງ ມື້ແລງຫຼືມື້ອື່ນ ຕອນແລງຢ້ານບໍ່ຢາກຕົກ. ຕົວນີ້ເກັບໄວ້ ຮຽບຮ້ອຍ ພາລະກິດເຮົາ. ຖ້າໃສ່ສອງທໍ່ແຮງຊິແຮງ ແຕ່ເອົາທໍ່ດຽວນີ້ກໍໄດ້ລະ ຄັນລວມໆ. ຕັດພາບມາບັດນີ້ກໍຮອດເຕົາຖ່ານແລ້ວພີ່ນ້ອງ ອັນນີ້ ພໍດີຝົນເຊົາອອກມາ ພໍດີຄ່ຳແລ້ວພີ່ນ້ອງເອີຍ. ເຮັດວຽກຫຍັງກໍບໍ່ໄດ້ເຮັດ ເຮັດວຽກໜ້ອຍໜຶ່ງ ຄ່ຳແລ້ວ ຝົນຕົກຕອນເວັນພັດວ່າ ພໍດີຮອດຍາມຫາຢູ່ຫາກິນພີ່ນ້ອງ. ບ່າວເກັ່ງວ່າຊິມາເອົາປາໃນນີ້ແຫຼະ ປາລືມເອົາເຂົ້າເມືອເພນນີ້ ຕອນເຂົ້າເມືອສາກແບັດຂັງໄວ້ຢູ່ນີ້ ຈັກຍັງຈັກບໍ່. ພໍດີຊິເອົາໄປໃຫ້ເອື້ອຍ ເພາະມັນພໍກະເທີນປາໜ້ອຍດຽວເລີຍ ບໍ່ຢາກເອົາກັບເຂົ້າເມືອ ກະເທີນລືມແລ້ວ ຊິເອົາໄປໃຫ້ລາວຊະ ເພາະວ່າຊິໄປຫາເຫຍື່ອທາງເຮືອນເພິ່ນເດ້. ແຕ່ເກົ່າບ່າວເກັ່ງກໍໄປເອົາທາງພຸ້ນແຫຼະເຫຍື່ອ ແຕ່ຊິລອງໄປເບິ່ງ ຄັນມັນຊິມີຝົນຕົກຮຳ ຊິໄປຫາຂີ້ກະເດືອນ ຫາໄສ້ເດືອນພີ່ນ້ອງ ຢູ່ເຮືອນເພິ່ນພຸ້ນລະ. ສວນຫຼັງບ້ານເພິ່ນນະ ມັນມັກມີຂີ້ເດືອນ ບ່າວເກັ່ງຊິໄປລອງໄປເບິ່ງ ຄັນວ່າມັນມີ ຊິເອົາມາສຽບເບັດ ລອງເບິ່ງ ແກ້ມືໃໝ່. ມັນລືມເອົາເຂົ້າເມືອ ກໍເລີຍບໍ່ຢາກເອົາເຂົ້າເມືອ ເພາະວ່າຊິໄປໃສ່ເບັດເລີຍ ໂຄມກໍຖືອອກມາ ມີຕາລົດ. ຂັງໃສ່ຄັກ ປິດຄັກປິດແນ່. ອັນນີ້ກໍຄືຊິແມ່ນຄຸເພິ່ນ ເພິ່ນເອົາອອກມາມື້ກ່ອນ ຈັກວ່າ ໃນເຮືອນຄືບໍ່ມີຄຸເຫຼືອງແບບນີ້ ຄືຊິມີແຕ່ໃນເຮືອນເພິ່ນຫັ້ນແຫຼະ ເພິ່ນມາແຕ່ບ້ານ ສີຮູ. ນ້ຳອອກກ່ອນ ຈັກຍັງຈັກໂຕ. ປາໃສ່ເບັດ ເກັບໄວ້ມື້ຄືນນີ້. ໃນເຮືອນກໍຍັງຍັງຢູ່ ເລີຍບໍ່ເອົາເມືອດອກ. ໄປຫາຂີ້ເດືອນຢູ່ເຮືອນເພິ່ນ ແລ້ວເອົາໄປໃຫ້ເພິ່ນເລີຍ. ເອົານ້ອງລາຕີ ທັງແມ່ເຖົ້າແດ່ ກໍຢູ່ທາງເຮືອນລຸງພຸ້ນແຫຼະ ເພິ່ນພາກັນໄປເຮັດຂອງກິນໄປທາງນັ້ນ. ບ່າວເກັ່ງເຮັດວຽກຢູ່ເຮືອນແລ້ວບໍ່ໄດ້ໄປ ແບັດເບິດ ມາສາກແບັດ ສາກໂຄມ. ຫຼາຍເຕີບ ເຂົາປີ້ງຢູ່. ແລ້ວ ໄປບາດນີ້ ໄປເຮືອນເພິ່ນພຸ້ນແຫຼະ ໄດ້ຫຼາຍເຕີບນີ້ກໍໄດ້ ນີ້ ພໍແຈ່ວຢູ່ ມີກະປູນຳ ຫຼານເພິ່ນ ນ້ອງທຽວເພິ່ນຢາກກິນກະປູຢູ່ ຫາກບໍ່ມີເວລາໃສ່ເພິ່ນ ໄປຂວ້າງມື້ນັ້ນກະໄດ້ເຈັດແປດເກົ້າໂຕນັ້ນແຫຼະ ເອົາໄປໃຫ້ແມ່ເຖົ້າ. ໄປເຮືອນເພິ່ນພຸ້ນລະ ຄັນມັນຊິມີ ຢ້ານແຕ່ຝົນຕົກ ຝົນຕົກແລ້ວມັນບໍ່ເຫັນຂວາຍມັນ ໄປເບິ່ງລອງເບິ່ງ. ປຽກຢູ່ ບໍ່ມີເວລາແຫ້ງ ຝົນຕົກ ຕົກຢູ່ຄູ່ມື້ຄູ່ເວັນ. ຫົນທາງເຮົາກໍປາລາບປາພີ່ນ້ອງ ຝົນຕົກມາບັດນັ້ນ ລົດໃຫຍ່ມາແລ້ວ ລົດເພິ່ນແກ່ງົວ ແກ່ງົວແກ່ຄວາຍແຫຼະ. ຝົນຕົກມາບັດໃດເປັນແນວນີ້ແຫຼະ ຫົນທາງນະ ໝຸ່ນປານຫຍັງ ລົດໃຫຍ່ຫຼາຍ. ແຕ່ເກົ່າກໍບໍ່ໄດ້ມີດອກ ຫາກໍມີປີນີ້ແຫຼະ ເພິ່ນມາເຮັດໂຮງງານບ່ອນໄວ້ສັດໄວ້ໃນນີ້ ບ່ອນພັກເຊົາສັດ ເພິ່ນຍ້າຍສັດໄປເມືອງໄປແຂວງອື່ນ ຫຼືວ່າຂົນມາທາງອື່ນ ເພິ່ນເອົາມາພັກຜ່ອນຢູ່ນີ້. ປາດເດີພີ່ນ້ອງ ປາລາບປາ ລິມທາງ. ມາເກັ່ງກາຍອອກມາກີ້ນີ້ກໍ ປ້າ ທາງເຕົາຖ່ານພີ່ນ້ອງເອີຍ ເປັນຂຸດກອຍແຫຼະ ມີແຕ່ຫົວໃຫຍ່ໆ. ມາເກັ່ງນີ້ຂຸດບໍ່ເປັນ ຢາກໄດ້ຢູ່ ຢາກລອງມາເຮັດກິນຢູ່ ຂຸດບໍ່ເປັນ. ແຕ່ຢ່າງໜ້ອຍນະ ເຄີຍໄປຢູ່ດຳເທື່ອໜຶ່ງ ໄປຂຸດນຳຜູ້ໃຫຍ່ເພິ່ນ. ໂອ້ ທາງ ປາລາບປາ. ຫາກະຕົກເຊົ້າກີ້ນີ້. ບ່າວເກັ່ງມາຈອດຕໍ່ໜ້າດິນຈັດສັນຕາມໃຈພີ່ນ້ອງ. ເປັນບັນຍາກາດດີ ຈອດຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກ່ອນຈັກໜ້ອຍ. ປາດ ຕະງົວມັນໂຕໃຫຍ່ ເຕັມຢູ່. ຝົນຕົກເຊົາ ມັນມາກິນຫຍ້າ. ຄ່ຳຈັກໜ້ອຍຜູ້ເຈົ້າເພິ່ນກໍມາຫາໄລ່ເອົາແຫຼະ. ມີໂຕພີໆ ເດີ່ນກວ້າງແຖວນີ້ ເພິ່ນເປັນຊື່ເປັນຕອນໃຫຍ່ແລ້ວ ເພິ່ນບໍ່ໄດ້ທັນເຮັດຮົ້ວເຮັດຫຍັງແລ້ວ ຫຍ້າເກີດບາດນີ້. ງົວລະເຂົ້າມາກິນຫຍ້າ ຕອນບັກໃຫຍ່ກວ້າງ ຮອດພຸ້ນ ເປັນເຈົ້າຂອງດຽວເບິດ ເພິ່ນເລີຍທັນເຮັດຮົ້ວ ດິນກວ້າງ. ໄປ ເມືອເຮືອນເອື້ອຍແຫຼມພຸ້ນແຫຼະພີ່ນ້ອງ ບາດນີ້ມາແວ່ໜ້ອຍໜຶ່ງ. ຊິຖ່າຍທາງເຂົ້າໃຫ້ພີ່ນ້ອງເບິ່ງເລີຍ ທາງເຂົ້າໝູ່ບ້ານສາຍບຸນນີ້ ຈັກເປັນແນວໃດດຽວນີ້ ຈັກວ່າມີແຕ່ຂີ້ຕົມ ບໍ່ຈັກຝົນຕົກຫຼາຍມື້ແລ້ວ. ທາງເຂົ້າໝູ່ບ້ານສາຍບຸນພີ່ນ້ອງ ເກືອບພະລາດ. ຍັງດີຢູ່ ທາງນອກຍັງດີ ຖ້າເບິ່ງທາງໃນ ຖ້າແຕ່ເກົ່າເຂົ້າມາຊ່ວງຫຼັງໆຫັ້ນ ປາດໂທ້ ຂີ້ຕົມ. ແຖວນີ້ກໍເພິ່ນມາຖາງໃໝ່ໝົດລະ ແປນໝົດລະ. ອັນນີ້ຊິເປັນທາງລັດໄປດິນຈັດສັນຕາມໃຈ ແລະ ມີອີກດິນເຈົ້າໜຶ່ງ ເພິ່ນເຮັດດິນຈັດສັນຕໍ່ໄປນີ້ແຫຼະ ມັນຊອດໃສ່ກັນ ລັດໄປໄດ້. ນົກກໍໄດ້ ຂົ້າເສັ້ນນີ້ໄປເຮືອນປ້ານາງ ປາດ ຕະຫຼອດຢູ່ບ່ອນນີ້ ຊອຍເຮືອນປ້ານາງ ພີ່ນ້ອງ ພິລຶກແທ້. ໄປກິນດົງ. ເຮືອນປ້ານາງ ຮອດແລ້ວ. ໄປຈັ່ງວ່າຢາກໄດ້ຂີ້ຕົມພີ່ນ້ອງ. ເຂົ້າມາຮອດເຮືອນເອື້ອຍແລ້ວພີ່ນ້ອງເອີຍ ຜູ້ ມາກັບຜັກ ປາດ ຕົວຜັກ ກິນກັບຕຳບັກຫຸ່ງ ໃສ່ອ້ອມຫັ້ນອ້ອມນີ້ຄັກຢູ່. ຜັກຄາດ ເພິ່ນປູກ ຈັກປູກຜັກອີ່ຫຍັງ ກຳລັງຂຶ້ນ. ອັນນີ້ກຳລັງຂຶ້ນນ້ອຍໆ. ຕົວນີ້ຊິເປັນຜັກກັນຈອງ. ປາດ ເຕັມອີກຄືນອີກແລ້ວອັນນີ້ນະ. ຊ່ວງໜຶ່ງເພິ່ນຮື້ເຮັດໃໝ່ ບາດນີ້ລະເຕັມຄືເກົ່າ. ປະມານ 3-4 ມື້ກໍເຕັມອາຍະອີກແລ້ວເນາະ ຮຸບເອົາ. ໂອ້ ໜາເບິດລະ ຂຽວຄັກອີ່ຫຼີ. ສີຂຽວເພິ່ນເອີ້ນແໜແດງ ເພິ່ນເອີ້ນວ່າແໜແດງ ເປັນຂຽວ. ເອົ້າ ມີຮອດລູກວ່າຊັ້ນອັນນີ້ ລູກຂຽດ ລູກຂຽດມັນເພາະຢູ່ໃນນີ້. ເອີ ປາດເດ້. ລູກຂຽດຕັ້ງປາດ ເຕັມຢູ່. ໜໍ່ໄມ້ເປັນໜໍ່ໃຫຍ່ ພໍດີຊິເຂົ້າມາຫາເບິ່ງເຫຍື່ອພີ່ນ້ອງ ມັນມີເຫຍື່ອແຖວນີ້ ຊິຫາຂຸດເອົາຢູ່. ເດ້ ມັນມີຂວາຍມັນ ເດ້ ຂວາຍມັນ ດຽວຊິຫາຂຸດເອົາ. ເລາະສວນຜັກເພິ່ນກ່ອນຈັກໜ້ອຍ. ໝາກຫຸ່ງເພິ່ນນີ້ມີຕະຫຼອດ ບໍ່ໄດ້ຂາດນະ ໂຕນັ້ນເບິດ ໂຕນີ້ຊ້ອນຂຶ້ນເລີຍ ມັນກຳລັງແຕກ. ຢູ່ເຮືອນ ເພິ່ນລ້າງຖ້ວຍຢູ່. ມຶງນີ້ ດອກກະຈຽວເພິ່ນກະຈົນຂຶ້ນບໍ່ໄດ້ ມັນຖີ່ໂພດ. ມັນຮົ່ມປີນີ້ ອັນນີ້ຊິໄດ້ແຕ່ຫົວມັນຫັ້ນແຫຼະ ຊິຍ້າຍໃໝ່. ເອົາໄວ້ໄປຍ້າຍເຮັດພັນນັ້ນ ຍ້າຍໄປຢູ່ບ່ອນທີ່ມັນແບບບໍ່ຮົ່ມຫັ້ນນະ ວ່າໃຫ້ມັນເປັນຂອງກົກກ້ວຍ. ຜັກບໍ່ຊັ້ນອັນນີ້ນະ ຜັກຫຍັງ? ຜັກເອົາມາແຕ່ເຮືອນເອື້ອຍຕຸ ຄືບໍ່ເຄີຍເຫັນ. ເປັນຄືວ່ານັ້ນ ຄືຜັກສະເໝັກບ້ານເຮົາແຕ່ກີ້ເຂົາໃຊ້ເຮັດອັນນັ້ນເດ້ ເຮັດອັນ ເຮັດມ້ຽງເຂົ້າປຸ້ນນະ. ເອີ ເຂົາເຮັດແຕ່ກີ້ ເຮັດກິນກັບກ້ອຍກັບລາບ. ໃບມັນກອບໆ ຄ້າຍຄືຜັກຂາວທອງ ກອບໆ ແບບຜັກຂາວທອງໃບ. ສະບາຍດີເດີພີ່ນ້ອງ. ບໍ່ເຄີຍກິນຈັກເທື່ອ. ໜໍ່ໄມ້ກັບໜໍ່ບັກໃຫຍ່ ຊິໄວ້ໃຫ້ມັນເປັນລຳ ບາດນີ້ໄວ້ກິນຍາມແລງ. ທາງເຕົາຖ່ານນະ ເຂົາເຈົ້າຂຸດກອຍໄດ໋ ມີແຕ່ຫົວໃຫຍ່ ເອີ ກາຍມາກີ້ນີ້. ອັນນີ້ກະກຳລັງຂຶ້ນຜັກ ລອງຫວ່ານເບິ່ງວ່າຊິບໍ່ ຊຸມນີ້ເດ້ຊະ ບໍ່ທັນປູກບໍ່? ອັນນີ້ນະ ຊິໄວ້ປູກຜັກປັງ ທຳອິດວ່າມັນມີໃນມັນໃນເຮືອນລະຫາບໍ່ເຫັນ ກໍເລີຍວ່າຊື້ເອົາໃໝ່. ເອີ ຊິຊື້ເອົາໃໝ່ ວິອອກຊື່ໆ ກໍໄດ້. ປາດ ແຕ່ສຽງຍົນ ເປັນບ່ອນເຫັນບ່ອນປູກຜັກ ຊິມາຫາຂຸດເອົາແຖວສວນເພິ່ນແຫຼະພີ່ນ້ອງ ເພາະວ່າມັນມີ ມັນຢູ່ແຖວນີ້ແຫຼະ ມີເບິດ. ວ່າຊິເອົາແຍງມາເຊັດບໍ່ ລ້ຽງກົບ. ຄວາຍມັນເຕັມຢູ່ນີ້. ໄປ ບັດນີ້ຫາເຫຍື່ອກ່ອນພີ່ນ້ອງເອີຍ. ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໄປຫາເຫຍື່ອໃສ່ເບັດກ່ອນ ມັນຊິຄ່ຳກ່ອນ. ຂອບມຸກຂອບໃຈຫຼາຍທີ່ເຂົ້າມາຕິດຕາມຊົມພີ່ນ້ອງ. ໂດຍສຳລັບຄລິບນີ້ ບ່າວເກັ່ງຂໍກ່າວຄຳວ່າສະບາຍດີເດີ.